ວັນທີ 16 ພະຈິກ 2025 ທີມກິລາໜ້າເກັກກະຊວງປ້ອງກັນຄວາມສະຫງົບ ໄດ້ເຂົ້າຮອບຊິງຫຼຽນຄຳ ພາຍຫຼັງເຂົ້າຮອບຄັດເລືອກການແຂ່ງຂັນມາແຕ່ວັນທີ 12 ພະຈິກ 2025 ທີ່ຜ່ານມາ. ການແຂ່ງຂັນໃນຮອບຊິງຫຼຽນຄຳປະເພດທີມຊາຍໄລຍະ 20 ແມັດ ມີຜູ້ເຂົ້າຮ່ວມສີ່ທີມຄື ທີມຊາຍແຂວງໄຊຍະບູລີ, ແຂວງຊຽງຂວາງ, ກະຊວງປ້ອງກັນຄວາມສະຫງົບ ແລະ ແຂວງຫົວພັນ. ຜ່ານການແຂ່ງຂັນ, ກະຊວງປ້ອງກັນຄວາມສະຫງົບໄດ້ຄະແນນ 227 ຄະແນນ, ສາມາດຍາດໄດ້ຫຼຽນຄຳ, ຮອງລົງມາແມ່ນແຂວງຫົວພັນ 222 ຄະແນນ, ແຂວງຊຽງຂວາງ 217 ຄະແນນ. ນອກນັ້ນ, ທີມກິລາໜ້າເກັກກະຊວງປ້ອງກັນຄວາມສະຫງົບ ຍັງມີລຸ້ນຫຼຽນຄຳອີກສາມລາຍການຄື ຄູ່ຊາຍໄລຍະ 15 ແມັດ, ຄູ່ຊາຍ 20 ແມັດ ແລະ ຊາຍດ່ຽວ 15 ແມັດ. ເຈົ້າ, ຂ້າພະເຈົ້າ ພັນໂທ ວັນທອງ ດວງມະນີ ໃນນາມຄູຝຶກນັກກິລາໜ້າເກັກ ທີມກິລາໜ້າເກັກຂອງພວກເຮົາມັນໄດ້ເລີ່ມຕົ້ນແຂ່ງຂັນມາແຕ່ວັນທີ 12 ມາເຖິງປັດຈຸບັນນີ້ສາມາດເຂົ້າຮອບ ສີ່ທີມນີ້ມີຢູ່ສີ່ລາຍການ, ແຕ່ໃນມື້ນີ້ແມ່ນສາມາດຊິງຫຼຽນຄຳໃນລາຍການທີໜຶ່ງ ທີມຊາຍສາມຄົນເນາະ ສາມາດໄດ້ຫຼຽນຄຳ. ຖືວ່າທີມກິລາໜ້າເກັກຂອງພວກເຮົາແມ່ນໄດ້ເອົາໃຈໃສ່ຝຶກຊ້ອມມາແຕ່ວັນທີ 1 ເດືອນ 9 ເນາະ ແລ້ວກະມາເຖິງປັດຈຸບັນນີ້ຖືວ່າສຳເລັດໄປລາຍການໜຶ່ງ ເປັນທີມຊາຍເນາະ ສາມາດຍາດໄດ້ຫຼຽນຄຳ. ຮູ້ສຶກພາກພູມໃຈເນາະ ຖືວ່າໄດ້ຕາມຄາດໝາຍທີ່ວາງໄວ້ເນາະ. ຂອບໃຈທາງການຈັດຕັ້ງຂັ້ນເທິງ ໄດ້ຮັບຄວາມເອົາໃຈໃສ່ເນາະ. ເອົາ ຂໍຂອບໃຈ.